ສະບາຍດີ, ມື້ນີ້ຊິພາພີ່ນ້ອງມາເຮັດເຂົ້າລອດຊ່ອງ. ສຳລັບສູດແລະວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ສ່ວນປູນຂ້ອຍເອົາແບບນີ້ເດີ້. ຄັນຢູ່ຝຣັ່ງກໍຫາຊື້ຕາມຮ້ານເອເຊຍເນາະ ມີຂາຍ. ຈະເອົາປູນແດງປູນຂາວກໍໄດ້ເດີ້. ສ່ວນໂຕນີ້ກໍຊິແມ່ນນ້ຳລາລາ ນ້ຳສະອາດເດີ້. ຂ້ອຍໃສ່ 4 ລິດ ແລ້ວກໍຊິມີອັນປູນຂາວແບບນີ້ອັນ 45 ກຳ. ເອົາໄປລະລາຍໃນນ້ຳແບບນີ້ໃຫ້ປູນມັນລະລາຍ. ນ້ຳປູນໃສໂຕນີ້ເຮົາກໍສາມາດເອົາໄປເຮັດຂະໜົມເຂົ້າປາດ ຫຼືວ່າຂະໜົມອັນເຂົ້າປາດປູນນະ ຫຼືວ່າຈະໄປເຮັດອັນເຂົ້າລອດຊ່ອງກໍໄດ້ ຫຼືວ່າໄປໃສ່ໃນອັນກ້ວຍທອດກໍໄດ້ ເພື່ອໃຫ້ມັນກອບ. ເດ້ ໃນເມື່ອເຮົາຄົນໃຫ້ອັນປູນມັນລະລາຍເຂົ້າກັນດີໄດ້ລະ ບັດນີ້ກໍຊິປະໄວ້ແບບນີ້ໃຫ້ປູນມັນນອນພື້ນເນາະ ເພາະວ່າເຮົາຊິຕັກເອົາແຕ່ນ້ຳໃສຫັ້ນໄປເຮັດຂະໜົມນະ. ແລ້ວກໍຊິປະໄວ້ແບບນີ້ປະມານຄືນໜຶ່ງ. ຖ້າວ່າພີ່ນ້ອງຄົນໃດຟ້າວເຮັດນະ ກໍໝັກປະໄວ້ປະມານ 3 ຊົ່ວໂມງກໍໄດ້. ຫຼັງຈາກທີ່ຂ້ອຍແຊ່ປະໄວ້ຄືນໜຶ່ງ ເຫັນບໍ່ ອັນປູນມັນກໍຊິນອນພື້ນ ແລ້ວກໍຊິມີແຕ່ນ້ຳໃສທີ່ມັນລອຍຂຶ້ນມາແບບນີ້ເນາະ. ບັດນີ້ເຮົາກໍຊິຕັກເອົາແຕ່ນ້ຳໃສເດີ້ ຕັກເອົາ 3 ລິດ ເພື່ອຊິໄປກວນອັນເຮັດເຂົ້າລອດຊ່ອງ. ຕໍ່ໄປເຮົາກໍຊິມາປັ່ນນ້ຳໃບເຕີຍເນາະ. ໃບເຕີຍນີ້ຂ້ອຍໃສ່ 50 ກຳເດີ້. ແລ້ວກໍໃສ່ນ້ຳປູນໃສລົງໄປ ໃສ່ພໍໃຫ້ມັນປັ່ນໄດ້ເດີ້ ບໍ່ຕ້ອງໃສ່ຫຼາຍ. ບັດນີ້ເຮົາກໍຊິເອົາມາກອງເອົາແຕ່ນ້ຳມັນເນາະ. ນ້ຳໃບເຕີຍຂຽວງາມຂະໜາດພີ່ນ້ອງ. ແລ້ວກໍເອົາໄປກອງອີກລອບໜຶ່ງເນາະ. ຫຼັງຈາກນັ້ນກໍໃສ່ແປ້ງລົງໄປ. ໂຕນີ້ກໍຊິແມ່ນແປ້ງມັນ, ແປ້ງມັນນີ້ໃສ່ 60 ກຳ, ແປ້ງຖົ່ວຂຽວ 60 ກຳ, ແປ້ງເຂົ້າເຈົ້າໃສ່ 270 ກຳ. ຄົນໃຫ້ແປ້ງມັນລະລາຍກ່ອນ ເຮົາຈຶ່ງເປີດໄຟເນາະ. ໃນເມື່ອເຮົາຄົນໃຫ້ແປ້ງມັນລະລາຍເຂົ້າກັນດີເບິດ ກໍໃສ່ນ້ຳປູນໃສທີ່ເຫຼືອລົງໄປ. ນ້ຳປູນໃສທັງໝົດນີ້ຂ້ອຍໃສ່ 2 ລິດເຄິ່ງເດີ້. ຂັ້ນຕອນນີ້ເຮົາກໍຊິເປີດໄຟເລີຍ ແລ້ວກໍເລີ່ມກວນເລີຍເນາະ. ຂັ້ນຕອນນີ້ຂ້ອຍຊິເອົາອັນໂຕນີ້ກວນພີ່ນ້ອງ ຄົນແບບນີ້. ຄັນມັນເລີ່ມແຂນແລ້ວ ເຮົາຈຶ່ງປ່ຽນໃສ່ຈອງໃໝ່ກວນເອົາ. ເດ້ພີ່ນ້ອງ ໃນເມື່ອເຮົາກວນປະມານ 10 ນາທີ ເຫັນບໍ່ ແປ້ງມັນກໍຊິເລີ່ມຂຸ້ນ ເລີ່ມອັນແຂນແລ້ວຫັ້ນນະພີ່ນ້ອງ. ເຮົາກໍຊິປ່ຽນອັນຈອງເນາະ ປ່ຽນໃສ່ອັນຈອງໃໝ່ ຄົນສະບາຍ ເພາະວ່າເຮົາຕ້ອງໃຊ້ແຮງ. ໃສ່ຈອງໂຕນີ້. ຂັ້ນຕອນນີ້ເຮົາຕ້ອງເຮັດໄຟກາງເດີ້ ກວນໄປເລື້ອຍໆເນາະ ຈົນມັນໄດ້. ນີ້ພີ່ນ້ອງ ຂັ້ນຕອນນີ້ເຮົາຕ້ອງກວນໃຫ້ທັນ ກວນໃຫ້ໄດ້ ກວນໄວໆເນາະ ໃຫ້ແປ້ງມັນນຽນ ບໍ່ໃຫ້ແປ້ງມັນຈັບກັນເປັນກ້ອນນະ. ຕ້ອງໃຊ້ກຳລັງ ຕ້ອງໃຊ້ແຮງ ຂັ້ນຕອນນີ້ ກວນໄປເລື້ອຍໆ. ໃນເມື່ອເຮົາກວນໄປປະມານ 40 ນາທີ ເຫັນບໍ່ ສີໃບເຕີຍມັນກໍຊິເລີ່ມອັນຂຽວເຂັ້ມຂຶ້ນນະ ແຕ່ວ່າຍັງບໍ່ໄດ້ເທື່ອ. ກວນຕື່ມອີກ ເຮັດໄຟອ່ອນເດີ້ ກວນໄປເລື້ອຍໆ. ໃນເມື່ອເຮົາກວນປະມານ 45 ນາທີທັງໝົດເນາະ ປະມານ 50 ນາທີນີ້ແຫຼະ. ເດ້ ໄດ້ລະ ເຫັນບໍ່ ສີມັນກໍຊິເລີ່ມຂຽວຂຶ້ນແບບນີ້. ນີ້ ເຫັນບໍ່ ເຮົາກໍເອົາແປ້ງຍົດລົງແບບນີ້ ຖ້າວ່າມັນຍ້ອຍລົງມາແບບນີ້ ຖືວ່າໄດ້ເນາະ. ບັດນີ້ເຮົາກໍຊິປິດໄຟເລີຍ ແລ້ວກໍເອົາໄປຢອດໃສ່ໃນກະປຸກເນາະ. ກໍໃສ່ນ້ຳກ່ອນເນາະ ນ້ຳທີ່ເຮົາຊິຢອດໃສ່ນະ ແລ້ວກໍຢອດເຂົ້າລອດຊ່ອງເຮົາລົງໄປ. ຖ້າວ່າຮູ້ສຶກວ່ານ້ຳໂຕເຮົາແຊ່ມັນຮ້ອນແລ້ວ ເຮົາກໍປ່ຽນນ້ຳເນາະ ແຊ່ນ້ຳເຢັນລ້າງປະມານສອງນ້ຳນີ້ແຫຼະ ແລ້ວກໍໄດ້ລະ. ກ່ຽວນ້ຳຕານ ຂ້ອຍຊິກ່ຽວນ້ຳຕານປີບກ່ອນເນາະ. ນ້ຳຕານປີບນີ້ໃສ່ 400 ກຳ ກໍຊິມີນ້ຳຕານຊາຍ ນ້ຳຕານຊາຍນີ້ໃສ່ 100 ກຳ. ທຸບໃຫ້ມັນແຕກໜ້ອຍໜຶ່ງ ເວລາເອົາໄປຄ້ຽວມັນຈຶ່ງບໍ່ດົນເນາະ. ນີ້ພີ່ນ້ອງ ໃນເມື່ອເຮົາກ່ຽວນ້ຳຕານມັນເລີ່ມອັນເປັນສີນ້ຳຕານແບບນີ້ລະລາຍເບິດແລ້ວ ບັດນີ້ເຮົາກໍຊິໃສ່ນ້ຳລົງໄປ. ນ້ຳນີ້ໃສ່ 500 ມິນລີລິດເດີ້ ແລ້ວກໍໃສ່ເກືອລົງໄປໜຶ່ງບ່ວງກາເຟ. ນີ້ພີ່ນ້ອງ ຕົ້ມໃຫ້ນ້ຳມັນຟົດ ນ້ຳຕານລະລາຍໄດ້ດີ ບັດນີ້ກໍປິດໄຟເລີຍ. ຂັ້ນຕອນຕໍ່ໄປກໍຊິມາຕົ້ມກະທິ. ກະທິນີ້ໃສ່ອັນ 500 ມິນລີລິດເນາະ. ຜູ້ໃດມັກຫຼາຍກໍເພີ່ມເອົາເດີ້ ກະທິນີ້ບໍ່ມີປະລິມານ. ແລ້ວກໍໃສ່ເກືອລົງໄປໜ້ອຍໜຶ່ງ ບໍ່ຕ້ອງໃສ່ຫຼາຍ ເພາະວ່າເຮົາໃສ່ໃນນ້ຳຕານແລ້ວ. ໂຕນີ້ກໍຊິແມ່ນໃບເຕີຍເນາະ. ຕົ້ມບໍ່ຕ້ອງໃຫ້ມັນຟົດຫຼາຍພີ່ນ້ອງ ຕົ້ມພໍໃຫ້ເຮົາອຸ່ນກະທິນະພີ່ນ້ອງ. ຖ້າວ່າເຮົາຕົ້ມມັນຟົດປຸດໆ ອັນມັນກະທິມັນກໍຊິແຕກມັນນະ ເວລາເອົາໄປກິນນ້ຳຫວານມັນກໍຊິບໍ່ຫອມບໍ່ແຊບບໍ່ມັນເນາະ. ດຽວເຮົາຕົ້ມພໍໃຫ້ມັນອຸ່ນແບບນີ້ໄດ້ແລ້ວ ບັດນີ້ເຮົາກໍຊິປິດໄຟເລີຍ. ພ້ອມເສີບບັດນີ້ ເບິ່ງພີ່ນ້ອງ. ໃສ່ນ້ຳຕານລົງໄປ ມັກຫວານກໍເພີ່ມ ບໍ່ມັກກໍໃສ່ໜ້ອຍ ໃສ່ຕາມໃຈເຮົາມັກ. ຕໍ່ໄປກໍຊິໃສ່ອັນນ້ຳກະທິລົງໄປ. ລອງໄປເຮັດກິນເບິ່ງເດີ້ພີ່ນ້ອງ ນ້ຳຫວານເຂົ້າລອດຊ່ອງ ງ່າຍໆ ແຊບ ແປ້ງນຸ້ມໆ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໄດ້ເດີ້. ສະບາຍເລີ ບາຍບາຍ.